ສະບາຍດີ ສະບາຍດີພີ່ນ້ອງປ້ອງປາຍ. ມື້ນີ້ກະມາຢູ່ກັບຮົ້ວກັບສວນອີກພີ່ນ້ອງ. ພົບກັນຄືເກົ່າພີ່ນ້ອງ ພົບກັນຄືເກົ່າ ຢູ່ກັບຮົ້ວກັບສວນ. ອັນນີ້ມື້ນີ້ມາເລາະເບິ່ງສວນສາລີເດີພີ່ນ້ອງ. ເດ້ ສວນສາລີກໍປະມານນີ້ແຫຼະ. ກຳລັງພີ່ນ້ອງ ກຳລັງງາມ. ສວນສາລີກຳລັງງາມພີ່ນ້ອງ. ມາເລາະເບິ່ງສວນສາລີພີ່ນ້ອງມື້ນີ້. ກະສ່ຳນີ້ພີ່ນ້ອງ. ນີ້ຄືສວນສາລີ ນີ້ ກຳລັງປົ່ງ ກຳລັງງາມ. ແຕ່ເບື້ອງນັ້ນອອກມາກິນແລ້ວເດ້ ເຫັນບໍ່ພີ່ນ້ອງ? ເບື້ອງນັ້ນ ອັນນັ້ນຊິເປັນລົກງົວ ຄອກງົວ. ອັນນີ້ຊິເປັນສວນສາລີນີ້. ເບື້ອງນັ້ນກະຊິເປັນໝາກເຟັດນີ້ໜ້ອຍໜຶ່ງພີ່ນ້ອງ. ເບື້ອງນັ້ນກະຊິເປັນໝາກຖົ່ວນີ້ ໝາກຖົ່ວນີ້ຫຼາຍພີ່ນ້ອງພຸ້ນ ເຫັນບໍ່? ມີແຕ່ໝາກຖົ່ວທັງນັ້ນ ໄປເບື້ອງນັ້ນ. ອັນນັ້ນຊິເປັນຖຽງນາ. ອັນນີ້ມີແຕ່ໝາກຖົ່ວ ແຕ່ວ່າຢູ່ນີ້ມີແຕ່ສວນສາລີໜ້ອຍໆດຽວນີ້ ກຳລັງງາມ ເຫັນບໍ່ພີ່ນ້ອງ? ສ່ຳນີ້ເດີພີ່ນ້ອງເດີ. ຖືວ່າຄລິບນີ້ກໍຈົບໄວ້ພຽງເທົ່ານີ້ ເອົາໄວ້ຄລິບໜ້າຈັ່ງພໍ້ກັນ. ຝາກກົດໄລ ກົດແຊ ກົດຕິດຕາມກັບຊ່ອງເບົາຄຳ ເພື່ອໃຫ້ກຳລັງໃຈເຮັດຄລິບຕໍ່ໄປເດີພີ່ນ້ອງເດີ.